ໂດຍ ສະບາຍດີ, ເຮົາຈະມາແນະນຳການຄອນເນັກ Wi-Fi ໃຫ້ກັບປຣິນເຕີ ໂດຍໃຊ້ໂປຣແກຣມທີ່ມາໃນແຜ່ນຊີດີເນາະ, ເປັນໂຕນີ້ Bluetooth Setting. ກ່ອນອື່ນໃຫ້ເຮົາເປີດໂປຣແກຣມຂຶ້ນມາກ່ອນ ແລ້ວກະມີແຕ່ກົດ Allow ໄປ. ໂດຍ ຫຼັງຈາກນັ້ນເຮົາຄອນເນັກສາຍ USB ຂອງເຮົາໃສ່ກັບປຣິນເຕີຮຽບຮ້ອຍແລ້ວເນາະ, ໃຫ້ເຮົາກົດເປີດເຄື່ອງປຣິນເຕີ. ໂດຍ ຫຼັງຈາກກົດແລ້ວກວດເບິ່ງໃຫ້ແນ່ໃຈວ່າ USB ຄອນເນັກກັບໄດເວີມັນລະ ມັນຈະຂຶ້ນເປັນໂຕໜັງສືຍາວໆນີ້ມາເນາະ, ມີແຕ່ເລືອກໂຕນີ້. ຫຼັງຈາກນັ້ນໃຫ້ເຮົາກົດຄຳວ່າ Check Port ໂຕນີ້ເນາະ, ກົດປຶບ ມັນຈະຂຶ້ນຄຳວ່າ Check Port ຂຶ້ນມາ. ໂດຍ ແລ້ວໃຫ້ເຂົ້າໄປຄຳວ່າທີ່ໂຕ Enter ໂຕນີ້ເນາະ. ຖ້າວ່າມັນບໍ່ຂຶ້ນ Check Port ໃຫ້ກວດເບິ່ງ USB ຄືນເນາະ. ນີ້ລະ ເຮົາກົດເຂົ້າໄປປຶບ ແລ້ວມັນຊິຂຶ້ນໜ້າຕ່າງໂຕນີ້ຂຶ້ນມາ. ແລ້ວໃຫ້ເຂົ້າໄປຄຳວ່າ Wi-Fi ໂຕນີ້ເນາະ. ໂຕນີ້ເປັນໂຕ Setting Wi-Fi ໃຫ້ກັບມັນ. ອັນນີ້ເປັນຊື່ Wi-Fi ທີ່ເຮົາຕ້ອງການເຊັດໃຫ້ມັນເນາະ, ຄືຊື່ Wi-Fi ຂອງຮ້ານອາຫານ, ຂອງໂຮງແຮມ ຫຼື ຂອງອອບຟິດຂອງເຮົາ. ແລ້ວກະຖ້າວ່າມີລະຫັດເນາະ, ເຮົາຕ້ອງໄດ້ຕິກເອົາໂຕນີ້ພ້ອມ ແລ້ວກະໃສ່ລະຫັດໃຫ້ມັນເປັນໂຕນີ້ເນາະ. ຄືຕົວຢ່າງເຮົາຊິເຊັດອັບເປັນໂຕນີ້ ເປັນ TP-Link ສົມມຸດວ່າ. ໂດຍ ແລ້ວເຮົາກໍມີແຕ່ກົດເຊັດ ແລະ ມັນຈະອອກ ໂດຍ ມີສຽງຕຶດຂຶ້ນມາຢູ່ບ່ອນນີ້ບາດໜຶ່ງເນາະ. ຄືລອງເຊັດອີກເທື່ອໜຶ່ງເນາະ, ຕຶບ ມັນຈະຂຶ້ນມາແບບນີ້ເນາະ. ໂດຍ ເທົ່ານີ້ກະເປັນການເສັດຮຽບຮ້ອຍລະ ແລ້ວກະມີແຕ່ກົດປິດເຄື່ອງໂຕນີ້ ປິດໂຕນີ້ອີກເທື່ອໜຶ່ງ ແລ້ວກົດຟີດໂຕນີ້ຄ້າງໄວ້. ໂດຍ ກົດໂຕນີ້ຄ້າງໄວ້ ແລ້ວໃຫ້ກົດເປີດເຄື່ອງ. ໂດຍ ມັນກໍຈະປຣິນເທສອອກມານີ້ເນາະ ແລະ ຊື່ Wi-Fi ຂອງມັນກໍຈະປ່ຽນໄປເປັນໂຕໃໝ່ແລ້ວເນາະ.